ເທດຊາດຈາລຶກບຸນຄຸນ ວົງໜູຮັກໂຮມສະຫວັນ. ມື້ນີ້ 9 ເມສາ ແມ່ນວັນຄົບຮອບ 112 ປີ ວັນຄ້າຍວັນເກີດຂອງວົງໜູຮັກໂຮມສະຫວັນ. ປະໂຫຍດຂອງປະຊາຊົນຕ້ອງມາກ່ອນ, ນີ້ແມ່ນຂໍ້ຄິດຈາກວົງໜູຮັກໂຮມສະຫວັນ. ຫຼາຍເທື່ອມີພະນັກງານການຈັດຕັ້ງມາບອກວ່າ ຈະມ້າງເຮືອນຫຼັງເກົ່າ ແລ້ວປຸກຫຼັງໃໝ່ໃຫ້ໃຫຍ່ງາມກວ່າເກົ່າ, ນັບທັງຮົ້ວກຳແພງກໍເອນອຽງ ຈະລົ້ມຢູ່ແລ້ວ. ເພິ່ນບອກກັບພະນັກງານທີ່ມີຄວາມຫວັງດີນັ້ນວ່າ ຂອບໃຈທີ່ມີຄວາມຫວັງດີຕໍ່ເຮົາ. ເຮົາວ່າຢູ່ຄືແນວນີ້ກໍດີແລ້ວ. ຄິດເຖິງສະໄໝທຳການຕໍ່ສູ້ກູ້ຊາດ, ພວກເຮົາຍັງພາກັນນອນຢູ່ໃນປ່າໃນດົງ, ນອນຢູ່ໃນຖ້ຳ ຫຼື ກ້ອງກົກໄມ້ໃຫຍ່, ທາກກັດ, ຍຸງກິນ, ຝົນຕົກຮຳໃສ່ຫົວ ກໍຍັງຢູ່ໄດ້. ຢູ່ຄືແນວນີ້ແມ່ນດີຫຼາຍແລ້ວ. ກຳແພງວ່າມັນເອນອຽງຈະລົ້ມ ກໍເອົາໄມ້ແຂງໆໄປຄ້ຳໄວ້ ບໍ່ໃຫ້ມັນລົ້ມໃສ່. ເອົາເງິນກ້ອນນັ້ນໄປຊ່ວຍເຫຼືອປະຊາຊົນທີ່ພວກເຂົາຍັງທຸກຍາກຢູ່ຈະດີກວ່າເນີ. ຖ້າປຸກໃຫ້ເຮົາໃໝ່ ໃຫ້ໃຫຍ່ງາມ, ເຮົາຈະບໍ່ຢູ່ ເພາະຄິດອາຍປະຊາຊົນເນີ. ສ່ວນລົດ, ລົດເກົ່າພໍຂີ່ໄດ້ກໍຂີ່ໄປ, ສຳຄັນແມ່ນຂີ່ໄປຮອດຈຸດໝາຍປາຍທາງ. ເພິ່ນວ່າຢາກເປັນນາຍ, ແຕ່ເຫັນຫຍັງກໍຢາກໄດ້, ຊິເປັນນາຍໄດ້ແນວໃດ? ໂຕະຕັ່ງຕຳແໜ່ງ ລວມທັງລາບຍົດສັນລະເສີນ ເປັນສິ່ງທີ່ບໍ່ໝັ້ນຄົງແນ່ນອນ ແລະ ບໍ່ແມ່ນຂອງເຮົາຕະຫຼອດໄປ. ຄວາມຮູ້, ຄວາມສາມາດ, ຄຸນງາມຄວາມດີຂອງເຮົາເທົ່ານັ້ນ ທີ່ຈະຕິດຕົວເຮົາໄປທຸກຫົນແຫ່ງ ແລະ ເປັນທີ່ກ່າວຂານຂອງລູກຫຼານຕະຫຼອດໄປ. ຊາບຊຶ້ງຕຶງໃຈທີ່ສຸດເມື່ອເອີ່ຍເຖິງລຸງໜູຮັກ ໂຮມສະຫວັນ. ເພິ່ນເປັນໜຶ່ງໃນຜູ້ນຳການປະຕິວັດຮຸ່ນທຳອິດຂອງພັກ ທີ່ສັງຄົມກ່າວເຖິງຫຼາຍທີ່ສຸດ. ເພິ່ນເປັນຜູ້ນຳທີ່ແສນເຄົາລົບຂອງປວງຊົນລາວທັງຊາດ. ຕະຫຼອດໄລຍະເວລາທັງຊີວິດຂອງເພິ່ນ ໄດ້ທຸ່ມເທກຳລັງວັງຊາ ແລະ ສະຕິປັນຍາ ເພື່ອອຸທິດເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ ເພື່ອຄວາມເປັນເອກະລາດ ແລະ ອິດສະຫຼະພາບຂອງຊາດ ແລະ ອຸທິດຕົນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ ເພື່ອຄວາມສົມບູນພູນສຸກຂອງປະຊາຊົນລາວບັນດາເຜົ່າ ຢ່າງບໍ່ຮູ້ອິດບໍ່ຮູ້ເມື່ອຍ. ເຊິ່ງຄຸນງາມຄວາມດີ ແລະ ຜົນງານອັນຍິ່ງໃຫຍ່ທີ່ເພິ່ນໄດ້ສ້າງໄວ້ ຍັງຄົງຈາລຶກໄວ້ໃນໜ້າປະຫວັດສາດ ແລະ ຄວາມຊົງຈຳຂອງປະຊາຊົນລາວທັງຊາດຕະຫຼອດໄປ. ລຸງໜູຮັກ ໂຮມສະຫວັນ ເກີດເມື່ອວັນທີ 9 ເມສາ 1914 ທີ່ບ້ານພະລຸກາ ຈັງຫວັດມຸກດາຫານ, ເປັນບຸດຂອງທ້າວ ທອງພັກ ແລະ ນາງ ບັນທູນ ແລະ ສ້າງຄອບຄົວກັບນາງ ຈັນທົມ ໃນປີ 1933 ແລະ ມີລູກຮ່ວມກັນສີ່ຄົນ. ຕໍ່ມາເພິ່ນໄດ້ສ້າງຄອບຄົວກັບນາງ ບຸນມາ ໃນປີ 1944 ແລະ ໄດ້ມໍລະນະກຳໃນທ້າຍປີ 2008. ເຊິ່ງມື້ນີ້ຖືວ່າເປັນວັນຄ້າຍວັນເກີດຂອງເພິ່ນ ຄົບຮອບ 112 ປີພໍດີ. ສະນັ້ນ ເຮົາມານຳສະເໜີປະຫວັດສາດ ແລະ ຜົນງານການເຄື່ອນໄຫວຂອງເພິ່ນໂດຍຫຍໍ້ດັ່ງນີ້. ລຸງໜູຮັກເປັນນັກປະຫວັດສາດທີ່ເຮັດເພື່ອຊາດຢ່າງສຸດກົກສຸດປາຍ ແລະ ຍຶດໝັ້ນໃນອຸດົມການຈົນເຖິງວິນາທີທີ່ສຸດທ້າຍຂອງຊີວິດ. ເພິ່ນຖືກຈັດເຂົ້າເປັນຜູ້ນຳປະຕິວັດຜູ້ທີສອງ ຮອງຈາກທ່ານ ໄກສອນ ພົມວິຫານ. ອີກເທື່ອໜຶ່ງ ເຮົາມາເບິ່ງປະຫວັດຂອງພະນະທ່ານ ໜູຮັກ ໂຮມສະຫວັນ ເນື່ອງໃນວັນເກີດຄົບຮອບ 112 ປີ ເຊິ່ງເປັນໜຶ່ງໃນຜູ້ນຳທີ່ໂດດເດັ່ນ ແລະ ເປັນທີ່ເຄົາລົບຮັກຂອງປວງຊົນລາວທັງຊາດ. ໜຶ່ງ ຂໍ້ມູນສ່ວນຕົວ ແລະ ການສຶກສາ. ວັນເດືອນປີເກີດ 9 ເມສາ 1914, ສະຖານທີ່ເກີດ ບ້ານໃໝ່ ເມືອງມຸກດາຫານ ແຂວງມຸກດາຫານໃນສະໄໝນັ້ນ. ຊົນເຜົ່າລາວລຸ່ມ. ລະດັບການສຶກສາ ຈົບຊັ້ນປະຖົມ ທຽບເທົ່າ ປ.3 ໃນສະໄໝກ່ອນ, ແຕ່ມີຄວາມຊ່ຽວຊານສູງທາງດ້ານເສດຖະກິດ, ການເງິນ ແລະ ທິດສະດີການເມືອງຂັ້ນສູງສຸດ. ສອງ, ເສັ້ນທາງການປະຕິວັດ. ທ່ານ ໜູຮັກ ພູມສະຫວັນ ແມ່ນໜຶ່ງໃນລຸ້ນກໍ່ຕັ້ງຂະບວນການປະຕິວັດລາວ. 15 ມັງກອນ 1946 ເລີ່ມເຂົ້າການປະຕິວັດຢ່າງເປັນທາງການ. ມັງກອນ 1952 ເຂົ້າເປັນສະມາຊິກພັກ, ພັກຄອມມູນິດອິນໂດຈີນໃນເວລານັ້ນ. ປີ 1955 ໃນກອງປະຊຸມໃຫຍ່ຄັ້ງທີ 1 ຂອງພັກປະຊາຊົນລາວ, ປັດຈຸບັນແມ່ນພັກປະຊາຊົນປະຕິວັດລາວ, ທ່ານໄດ້ຮັບເລືອກຕັ້ງໃຫ້ເປັນກຳມະການສູນກາງພັກ. ສາມ, ພາລະກິດ ແລະ ຕຳແໜ່ງທີ່ສຳຄັນ. ຕະຫຼອດໄລຍະການຕໍ່ສູ້ກູ້ຊາດ ແລະ ສ້າງສາພັດທະນາປະເທດຊາດ, ທ່ານໄດ້ດຳລົງຕຳແໜ່ງທີ່ສຳຄັນຫຼາຍດ້ານ. ໃນໄລຍະຕໍ່ສູ້ກັບຝຣັ່ງໃນປີ 1946 ເຖິງປີ 1949 ເປັນປະທານຄະນະກຳມະການພາກຕາເວັນອອກ ແລະ ເປັນລັດຖະມົນຕີຮັບຜິດຊອບກະຊວງເສດຖະກິດ. ການເຈລະຈາສັນຕິພາບ ເປັນຜູ້ນຳຄະນະເຈລະຈາຂອງຝ່າຍແນວລາວຮັກຊາດ ເພື່ອສ້າງຕັ້ງລັດຖະບານປະສົມໃນໄລຍະປີ 1954, 1960 ຫາປີ 1962. ວຽກງານເສດຖະກິດການເງິນ, ທ່ານຖືເປັນສະຖາປະນິກທາງດ້ານການເງິນຂອງການປະຕິວັດ, ໂດຍໄດ້ດຳລົງຕຳແໜ່ງເປັນລັດຖະມົນຕີກະຊວງການເງິນ ແລະ ຮອງນາຍົກລັດຖະມົນຕີ ຫຼັງການສະຖາປະນາ ສປປ ລາວ ໃນປີ 1975. ວຽກງານນິຕິບັນຍັດ, ທ່ານເຄີຍເປັນປະທານສະພາປະຊາຊົນສູງສຸດ ຊຸດທີ 2 ປີ 1989. ສີ່, ຈຸດສູງສຸດຂອງພາລະກິດ. ປະທານປະເທດ, ພາຍຫຼັງທ່ານ ໄກສອນ ພົມວິຫານ ເສຍຊີວິດໃນປີ 1992, ທ່ານ ໜູຮັກ ພູມສະຫວັນ ໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງເປັນປະທານປະເທດແຫ່ງ ສປປ ລາວ ໃນປີ 1992 ຫາປີ 1998. ເປັນທີ່ປຶກສາຄະນະບໍລິຫານງານສູນກາງພັກ. ຫຼັງຈາກພັກຜ່ອນການຮັບຕຳແໜ່ງປະທານປະເທດ, ທ່ານຍັງໄດ້ເປັນທີ່ປຶກສາໃຫ້ແກ່ຄະນະບໍລິຫານງານສູນກາງພັກ. ຫ້າ, ການຈາກໄປ ແລະ ມໍລະດົກ. ທ່ານ ໜູຮັກ ພູມສະຫວັນ ໄດ້ເຖິງແກ່ມໍລະນະກຳໃນວັນທີ 9 ກັນຍາ 2008 ລວມອາຍຸໄດ້ 94 ປີ. ທ່ານໄດ້ຖືກຈົດຈຳໃນຖານະຜູ້ນຳທີ່ມີຄວາມຊື່ສັດບໍລິສຸດ ແລະ ປະຢັດມັດທະຍັດ. ສອງ, ຜູ້ທີ່ມີບົດບາດສຳຄັນໃນການວາງຮາກຖານລະບົບການເງິນ ແລະ ທະນາຄານຂອງລາວ. ສາມ, ເປັນນັກຮົບປະຕິວັດຜູ້ເດັດດ່ຽວທີ່ອຸທິດທັງຊີວິດເພື່ອເອກະລາດ ແລະ ຄວາມວັດທະນາຖາວອນຂອງຊາດລາວ. ສີ່, ຄຳຄົມຂອງເພິ່ນທີ່ຄວນສຶກສາ. ລົດເກົ່າພໍຂີ່ໄດ້ກໍຂີ່ໄປ, ສຳຄັນແມ່ນຂີ່ໄປຮອດຈຸດໝາຍປາຍທາງກະຢ່າ. ເພິ່ນວ່າຢາກເປັນນາຍ, ແຕ່ເຫັນຫຍັງກະຢາກໄດ້, ຊິເປັນນາຍໄດ້ແນວໃດ? ຫ້າ, ຄຳປະຕິຍານຂອງເພິ່ນຕອນເຂົ້າພັກຄອມມູນິດອິນໂດຈີນ ວັນທີ 15 ມັງກອນ 1946. ເຮົາຈະຂໍຈົງຮັກພັກດີຕໍ່ພັກ, ຕໍ່ການປະຕິວັດ, ຕໍ່ຊາດ ແລະ ຕໍ່ປະຊາຊົນລາວໄປຕະຫຼອດຊີວິດ. ຈະເຮັດການປະຕິວັດ ແລະ ນຳພາການປະຕິວັດ, ນຳພາປະຊາຊົນລາວເຮັດສຳເລັດການປະຕິວັດຊາດ, ປະຊາທິປະໄຕ ເພື່ອສ້າງປະເທດລາວ, ປະເທດຊາດລາວໃໝ່ໃຫ້ສົດໃສ, ຮຸ່ງເຮືອງ, ເຫຼືອງເຫຼື້ອມ. ພະນະທ່ານ ໜູຮັກ ພູມສະຫວັນ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ປະເທດຊາດຂໍຈາລຶກບຸນຄຸນຄຸນງາມຄວາມດີຂອງລຸງຕະຫຼອດໄປ.